ສະບາຍດີພໍ່ແມ່ພີ່ນ້ອງ ແລະ ໝູ່ຄູ່ທີ່ຮັກແພງ. ມື້ນີ້ພໍ່ຕູ້ຈິມມີຊິມາແບ່ງປັນຄວາມຮູ້. ໂອເຄ ຂໍຖາມວ່າປະເທດໃດທີ່ວ່າປະຊາຊົນຫຼາຍທີ່ສຸດໃນໂລກ? ຫຼາຍຄົນອາດຈະຄິດວ່າຈີນແດງ. ໂນ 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 ຜິດແລ້ວ. 5-6 ປີກ່ອນແມ່ນຈີນແດງ, ແຕ່ວ່າດຽວນີ້ແມ່ນອິນເດຍ, ພໍ່ແມ່ພີ່ນ້ອງ ມີ 1.48 ພັນລ້ານ ແມ່ນບິລຽນ ພໍ່ແມ່ພີ່ນ້ອງ. ຈີນແດງມີແຕ່ 1.413 ພັນລ້ານ. ເພາະຈັ່ງຊັ້ນ ອິນເດຍດຽວນີ້ກາຍຈີນແລ້ວ. ແລ້ວປະເທດໃດທີ່ວ່າ ອັນນ່າ ຫຍັງເກາະ ປະຊາຊົນໜ້ອຍທີ່ສຸດໃນໂລກ? ເຂົາເອີ້ນນະ Vatican City. Vatican City ແປວ່າປະເທດນ້ອຍໆຢູ່ໃກ້ອິຕາລີ. ທວາຍເບິ່ງ ມີຈັກຄົນ? ບໍ່ກາຍ 800 ຄົນ. ເພາະວ່າເມືອງນັ້ນແມ່ນຫຍັງ? ແມ່ນເມືອງແຄໂຕລິກ ໂພບແຄໂຕລິກ ສູນກາງໃຫຍ່ທີ່ສຸດໃນໂລກ. ໂພບປັດຈຸບັນນີ້ແມ່ນໂພບລີໂອ ຄົນອາເມລິກາ. ປະເທດນັ້ນກໍນ້ອຍທີ່ສຸດໃນໂລກອີກ. ບາດນີ້ມາຖາມເບິ່ງ ປະເທດໃດທີ່ວ່າກວ້າງທີ່ສຸດ, ດິນຫຼາຍກ່ອນໝູ່? ທວາຍເບິ່ງ ແມ່ນຣັດເຊຍ. ຣັດເຊຍມັນມີ 17.1 ລ້ານສະແຄວກິໂລແມັດ. ໂອເຄ ທໍ່ກັນນຳ 6.6 ລ້ານສະແຄວໄມລ໌. ແຕ່ວ່າຄົນຢູ່ໄດ້ນະ ຢູ່ປະເທດນັ້ນບໍ່ຮອດ 20 ເປີເຊັນຂອງດິນ, ເພາະວ່າມັນຢູ່ເທິງ ມັນໜາວ ບໍ່ມີໃຜຢູ່ໄດ້ ເປັນໄປບໍ່ໄດ້. North Pole ເຂົາເອີ້ນຫັ້ນນະ. ສອງມາແມ່ນປະເທດແຄນາດາ ຄືກັນ ຢູ່ໄດ້ແຕ່ປະມານ 20 ເປີເຊັນຂອງແຜ່ນດິນ. ສາມມາແມ່ນຫຍັງ? ສາມມາແມ່ນອາເມລິກາ. ອາເມລິກາຢູ່ໄດ້ໝົດທຸກລັດ ຢູ່ໃນໝົດປະເທດ ເພາະມັນຕ່ຳຢູ່ທາງລຸ່ມຂອງແຄນາດາ ພໍ່ແມ່ພີ່ນ້ອງ. ໂອເຄ ບາດນີ້ມາຖາມວ່າ ພາສາໃນໂລກນີ້ ພາສາຫຍັງໃຊ້ຫຼາຍທີ່ສຸດ? ຖ້າຜູ້ໃດວ່າອັງກິດ ຖືກຕ້ອງ. ອັງກິດທົ່ວໂລກໃຊ້ຫຼາຍກ່ອນໝູ່. ສອງມາແມ່ນຫຍັງ? ສອງມາແມ່ນພາສາຈີນກາງ Mandarin. ສາມມາແມ່ນຫຍັງ? ຮິນດີ. ໂອເຄ ບໍ່ແມ່ນແມັກ ບໍ່ແມ່ນ Spanish ຮິນດີ. ສີ່ມາຄ່ອຍແມ່ນ Spanish. ເຂົ້າໃຈບໍ່ ພໍ່ແມ່ພີ່ນ້ອງ? ເພາະຈັ່ງຊັ້ນ ບາງຄົນຄິດວ່າ ໂອ້ ນອກຈາກອັງກິດແລ້ວ ພາສາແມັກນີ້ທີສອງ. ໂນ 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 ໂນ. ເພາະວ່າຫຍັງ? ທົ່ວໂລກຄົນຈີນຢູ່ຫຼາຍ. ປະເທດໃດກໍເຂົາຍັງເວົ້າເດ້ ໃນໂລກນີ້ນະ ຂໍພຽງແຕ່ວ່າມີດິນ ຕໍ່ອັນນ່າ ເມືອງນັ້ນຕ້ອງມີຄົນຈີນຢູ່ ເຫັນບໍ່? ເພາະຈັ່ງຊັ້ນເຂົາໃຊ້ພາສາຈີນກາງຫຼາຍທົ່ວໂລກ ແມ່ນບໍ່ລະ? ອັນນີ້ມາແບ່ງປັນຄວາມຮູ້ ເປັນໄປໄດ້ແບ່ງປັນໃຫ້ຄົນອື່ນຮຽນຮູ້ ອັນນ່າ ສິ່ງດີ. ໂອເຄ ຢ່າລືມຕິດຕາມພໍ່ຕູ້ຈິມມີທາງ YouTube Channel ຕີເຂົ້າໄປເລີຍ Jimmy Sher JIMMY ນາມສະກຸນ SHER ເບິ່ງໄດ້ຕະຫຼອດຊົ່ວໂມງ 24 ຊົ່ວໂມງ ຍາມໃດ ເວລາໃດ ເມືອງໃດ ແລະ ບ່ອນໃດກໍໄດ້. ໂອເຄ ພໍ່ແມ່ພີ່ນ້ອງ ຂອບໃຈ ພົບກັນໂອກາດໜ້າ ບາຍບາຍ.